ຖ້າມີຄົນມັກຮັກລູກເຈົ້ານີ້ ເຈົ້າຊິໃຫ້ບໍ່ແມ່? ໃຫ້. ໂອ້ ຄ່າດອງເທົ່າໃດຊິເອົາ? ມາຖ້ອຍກໍໄດ້. ໂອ້ ເອົາສ່ຳໃດກໍໄດ້. ອໍ ອີງຕາມເຂົາໃຫ້. ໂອ້ ຄົນໄທນີ້ໄດ້ບໍ່? ໄດ້. ເອີ ໄດ້. ປ້າ ງາມຂະໜາດນີ້ຄືຊິມີຢູ່ດອກ. ໂອ້ຍ ອາຍຸ 15 ປີກໍບໍ່ມີໃຜມາຂໍແມ່ນບໍ່? ອາຍຸ 15 ປີແຕ່ບໍ່ມີໃຜມາຂໍແມ່ນບໍ່? ເພາະສາເຫດຫຍັງນີ້? ງາມໃດ໋ ເຈົ້າກໍງາມໃດ໋. ເອີ ບໍ່ ຢ້ານວ່າບ້ານຢູ່ເຈົ້າມີຜູ້ສາວງາມຫຼາຍຄົນ ເອີ ເຂົາກໍມອງຂ້າມນ້ອງຫັ້ນລະ. ສະບາຍດີທຸກຄົນ ສະບາຍດີ. ເອົາ ຍິນດີຕ້ອນຮັບເຂົ້າສູ່ຊ່ອງຄົມຊົນເຜົ່າກະໂດເດີ. ຕອນນີ້ຄົມຍັງຢູ່ໝູ່ບ້ານຊົນນະບົດເມືອງສະໝວຍ. ຄົມຈະພາທຸກຄົນມາເບິ່ງວິຖີຊີວິດນ້ອງຄົນໜຶ່ງທີ່ຄົມເຄີຍຖ່າຍທຳ ຫຼືວ່າຖ່າຍທອດວິຖີຊີວິດນ້ອງເພິ່ນໄດ້. ແຕ່ວ່າຕອນນີ້ຄົມເຫັນເພິ່ນກຳລັງອາບນ້ຳ ບັນຍາກາດກໍກຳລັງມືດໆຢູ່ທຸກຄົນເນາະ. ມືດບໍ່ມີຫຍັງດອກທຸກຄົນ ບໍ່ແມ່ນວ່າຊິມືດຊິຄ່ຳ ແຕ່ວ່າຝົນຕົກນະ. ເມື່ອກີ້ຝົນຕົກ ຄືທຸກຄົນໄດ້ເຫັນແຫຼະ ຝົນຕົກຍິບໆໆໆ ແຕ່ຈັກໜ້ອຍກໍໜ້າຈະຝົນເຊົາຕົກ ກໍຊິສະຫວ່າງກວ່ານີ້. ໄປ ເຮົາໄປນຳກັນເລີຍທຸກຄົນ. ຈະເປັນນ້ຳກັອກເດ້ ເຂົາເຈົ້າໃສ່ເດ້ ໃສ່ຫຼາຍຄົນຫຼາຍຄອບຄົວເນາະ ມາຮ່ວມໃສ່ບ່ອນດຽວເນາະ ອາບບ່ອນດຽວທຸກຄົນ. ນີ້ ອັນນີ້ຄືວິຖີຊີວິດໝູ່ບ້ານເພິ່ນ. ໂອ້ ເໝາະກັບບັນຍາກາດເຮືອນຫຼັງນີ້ເດ້. ຈະເປັນເຮືອນທີ່ມຸງດ້ວຍຫຍ້າງາມໆເນາະ ແລ້ວກໍອ້ອມແອ້ມດ້ວຍໄມ້ໄຜ່ທຸກຄົນ. ແລ້ວກໍທາງຂ້າງນີ້ກໍຊິມີນ້ຳໄຫຼມາຕະຫຼອດເລີຍ ໂດຍທີ່ບໍ່ຂາດສາຍເນາະ. ເຂົາເຈົ້າບໍ່ໄດ້ປິດໃດ ເພາະວ່າກັອກປິດມັນເພແລ້ວ ແລ້ວກໍເລີຍໄຫຼທຸກປີ ໄຫຼທຸກມື້ພຸ້ນແຫຼະ ບໍ່ແຫ້ງແລ້ງ. ໂອ້ໂຫ ສຸດຍອດຫຼາຍ. ກູມອນເປັນໄງ? ນີ້ຜູ້ສາວເພິ່ນວ່າ ບໍ່ແມ່ນເມຍເຂົາ. ເຮົາຖາມວ່າຜູ້ສາວຫຼືເມຍເຂົາ ເພິ່ນວ່າຜູ້ສາວ. ຖ້າຄິວເລີຍ ອາບນ້ຳ. ມັນໂນ ກູມອນເປັນໄງ? ກູມອນເນຍ ມັນເກ ອັນເກກໍໄປງ່າຍຢູ່ອັນ. ຢອກວ່າພໍດີເປັນເມຍເຂົາ ພໍດີເປັນຜູ້ສາວ. ຢອກເດັກນ້ອຍ. ວ່າເປັນເມຍເຂົານີ້ເພິ່ນດ່າໝົດແລ້ວ ເພິ່ນຫາຍແລ້ວ. ນີ້ແຫຼະນະ ນາງເອກບ່າວຄົມ. ມາຢູ່ເນາະ ແມ່ນແຫຼະຢູ່. ແດນ ແມ່ນບໍ່ ແດນ ແມ່ນບໍ່ ເຮົາລືມແລ້ວ. ສັກເຂົ້າໃຫ້ແລ້ວແຫຼະ ສັກໃຫ້ແລ້ວແຫຼະ. ນ້ອງແດນອາບນ້ຳເຂດຊົນນະບົດແບບ ໂອ້ໂຫຍ ໂອ້ຍ ໄປໃສລະ ໄປແລ້ວ. ນີ້ ເຢີ ຢ່າສັກຫຍ້ານະ ເຢີ ຢ່າສັກຫຍ້າ. ເຮົາຖາມວ່າເສຍຫຍ້າໃຫ້ເປັນທີ່ຮຽບຮ້ອຍບໍ່? ຮຽບຮ້ອຍ. ແປດລວງຫຍ້າ ບໍ່ກິນຫຍ້າໂຈແຕ່ແປດລວງ. ເພິ່ນວ່າຫາກໍມາແຕ່ດຳນາ ແລ້ວກໍເລີຍມາອາບນ້ຳ ເພາະວ່າໝູ່ບ້ານເພິ່ນນີ້ອາຊີບອັນນັ້ນທຸກຄົນ ເຮັດນາຫຼາຍກວ່າເຮັດໄຮ່ແມ່ນບໍ່? ໄຮ່ຄືມັນຕົ້ນເນາະ. ຢາງໂບງ ເສຍຫຍ້າມັນບໍ່? ຮະ? ເຮົາໄດ້ເສຍຫຍ້າມັນບໍ່ລະ? ມາແຕ່ດຳນາ ມາແຕ່ດຳນາ ດຳນາ ດຳນາແລ້ວ ດຳນາ ໄກບໍ່ນາ? ວິກໍມັນເທົ່າໃໝ່ເລີຍ ແມ່ນີ້ກໍເບິ່ງກ້ອຍມັນເຕີ ຢອກນ້ອງເພິ່ນວ່າ ເອ ເຮົາຄືວ່າຄຸ້ນໆ ເຄີຍເຫັນເຈົ້າເນາະ ເພິ່ນວ່າແມ່ນແລ້ວ ອັນນີ້ ຕອນນັ້ນຈະເປັນລຸງອາມາໄໝກິນແລ້ວ ເອົາມາແກະອາມາໄໝເລີຍ. ອໍ ຢູ່ເທິງຈະເປັນຮ້ານ ຫຼືວ່າເຮືອນປ້າ ຫຼືວ່າອາເພິ່ນນະ. ອໍ ຢູ່ເທິງພຸ້ນແຫຼະທຸກຄົນ. ອ້າວ ເຮືອນເພິ່ນຢູ່ເທິງ ແຕ່ວ່າໂຕນີ້ຈະເປັນນ້ຳລວມຂອງຊາວບ້ານເດີທຸກຄົນເນາະ. ຖ້າຜູ້ໃດທີ່ຢູ່ເຮືອນ ຈະເປັນເຈົ້າຂອງເຮືອນຫຼັງນີ້ຈະໄດ້ປຽບ ເພາະວ່າຢູ່ຕໍ່ໜ້ານີ້ກໍຊິມີນ້ຳເນາະ ສະບາຍເລີຍ. ແຕ່ວ່ານ້ອງເພິ່ນກໍພຸ້ນໄກ ເຮືອນເພິ່ນກໍຢູ່ໄກ ຢູ່ໄປພຸ້ນແຫຼະທຸກຄົນເອີຍ. ຊິເປັນສາວໂສດ ໂສດເບິດສອງເລີຍບໍ່ນີ້? ໂສດເບິດສອງ. ໂສດເບິດສອງ ຖ້າມີຄົນຢາກຈອງກໍຊິພ້ອມເປີດຢູ່ບໍ່? ພ້ອມເປີດຢູ່ບໍ່ນ້ອງແດນ? ຖືກບໍ່? ອ້າຍເອີ້ນຖືກບໍ່ນ້ອງແດນ? ຖືກ. ນາງອັນນີ້ເດ້ ນາງອີ່ຫຍັງລະ? ນາງແດນ ແລະ ນາງອີ່ຫຍັງແຫຼະ? ນາງເຢຍ. ນາງເຢຍ. ໂອ້ ນາງເຢຍ ເຢຍ. ເອົາ ປະມານນີ້ແຫຼະ ຢູ່ທີ່ຊົນນະບົດເມືອງສະໝວຍເດີທຸກຄົນເນາະ. ບາງໝູ່ບ້ານກະມີນ້ຳໃຊ້ແບບລຽບງ່າຍ, ບາງໝູ່ບ້ານກະຊິບໍ່ມີນ້ຳເລີຍກໍມີໄດ໋ເນາະ ເພາະວ່າບາງໝູ່ບ້ານທີ່ແຫ້ງແລ້ງອີ່ຫຼີ. ອ້າວ ເໝາະກັບຄົນງາມໄດ້ອາບນ້ຳ ແລ້ວກະວິວທິວທັດກໍຈະມີເຮືອນມຸງຫຍ້າ ຈະເປັນຫຍ້າໃບຕອງເຄາະໄດ໋. ຢູ່ຕໍ່ໜ້າເພິ່ນ ນ້ຳນີ້ກໍບໍ່ຂາດສາຍເລີຍ. ອັນນີ້ຈະເປັນເຂດຊົນນະບົດໄດ໋ ຫາເບິ່ງໄດ້ຍາກແລ້ວຄູ່ມື້ນີ້ທຸກຄົນເນາະ ໂດຍສະເພາະຄົນງາມໆ ອາບນີ້ກໍຫາເບິ່ງໄດ້ຍາກແລ້ວ. ທັງງາມທັງໂສດເນາະ ໂສດຂ້າມປີເພິ່ນວ່າເນາະ. ໂສດແລ້ວເລືອກຫຼາຍກໍໂສດແຫຼະເນາະຫຼ້າເນາະ. ອີຫຼ້າເພິ່ນຫຍອກເພິ່ນ ຍິ້ມເຈີຍເອີຍ. ເອົາ ປະມານນີ້ລະ ເຮົາໄປແຕ່ລະໝູ່ບ້ານກໍບໍ່ຄືກັນເດີ. ກັບມາທາງພີ້ກະຊິມີວິວທິວທັດອຸດົມສົມບູນ ແລະກະຊິມີພູຜາອ້ອມຮອບເລີຍ ຂຸນເຂົາທຸກຄົນ ກະຊິມີແຕ່ໝອກລົງມາ. ໂອ້ຍ ແນວນີ້ກໍເປັນຕາຢາກອາບນ້ຳແລ້ວ ພໍໄດ້ຮັບໄດ້ຊົມເບິ່ງທຳມະຊາດໄປນຳເນາະຫຼ້າເນາະ. ພໍໄດ້ເບິ່ງທຳມະຊາດເພິ່ນແຫຼະ ເພິ່ນວ່າ. ອ້າຍຍ່າງນີ້ຊິບໍ່ພະລາດລົມບໍ່ລະ? ໄມ້ປາດເປິດກະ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 ເກຣີ ເພາະວ່າເຮົາຫຍອກພາສາເຮົານຳແດ່ ແລ້ວກໍຫຍອກພາສາລາວນຳແດ່ ເພິ່ນກໍຊິບໍ່ອາຍ. ແຕ່ວ່າເວົ້າພາສາລາວເລີຍໆ ເພິ່ນກໍຊິອາຍແດ່ເນາະ. ເຂົ້າໃຈວັດທະນະທຳບ້ານເຮົາຢູ່ທຸກຄົນເນາະ ຊິເປັນກັນເອງເລີຍ. ເອົາ ໃຫ້ອ້າຍອາບບໍ່? ອາບໄດ້ບໍ່? ໄດ້. ແຕ່ວ່າໃຊ້ຢາອາບເຈົ້າໄດ໋ ໃຊ້ໄດ້ບໍ່? ໄດ້. ໂອ້ໂຫຍ ເພິ່ນວ່າໄດ້ເດ້ທຸກຄົນນະ ເຂດຊົນນະບົດ ໂດຍທີ່ວ່າເຮົາບໍ່ຮູ້ ເຮົາບໍ່ຄຸ້ນເຄີຍ ບໍ່ເຄີຍເຫັນໜ້າຕາ ເມື່ອກ່ອນກໍຍັງແບບ ເຂົາເຈົ້າບໍ່ໄດ້ຄິດຄຸຍວ່າຊັ້ນຊະ. ໂອ້ໂຫ ອາບຢູ່ ແຕ່ວ່າເສຍດາຍ ມີເສື້ອຜ້າຄາຄີງນີ້ລະ ອາບບໍ່ໄດ້ເລີຍ. ເດັກນ້ອຍສອງສາມຄົນນີ້ກະ ອະນາຄົດກະເປັນຜູ້ສາວແຫຼະ ກະງາມຄືເກົ່າເລີຍເນາະ ງາມ ໂອ້ຍ ຫຼຸດແລ້ວ ສ່ຳກັບນ້ອງແດນເລີຍນີ້. ຊື່ຫຍັງລະ? ຊື່ນ້ອງແດນ. ແດນ ອ້າຍ ຜູ້ສາວ ອາຍຸຈັກປີແລ້ວລະ? 15. 15 ປີ. ແຕ່ແຖວບ້ານຊົນນະບົດເຮົານີ້ 15 ປີ ຕຽມແລ້ວ ຕຽມຫາຜູ້ບ່າວແລ້ວເນາະຫຼ້າເນາະ. 15 16 ປີ ແຕ່ງດອງແລ້ວ ແຕ່ງດອງແລ້ວ. ເອົາ ເອົາ ມີຜູ້ບ່າວແລ້ວລະ? ຍັງເນາະ ຍັງໂສດເນາະ ຍັງໂສດ ຍັງໂສດ. ທັນໄດ້ແຕ່ງງານ ແຕ່ວ່າມີຄົນຈອງແລ້ວ. ຍັງບໍ່ມີເພິ່ນວ່າເນາະ. ຍັງໂສດຢູ່. ນ້ອງແດນກໍຖ້າມີຄົນຢາກຫວງແຫນເຈົ້າກໍຊິຮັບຢູ່ເນາະ ຮັບເຊີຍເນາະ. ຖ້າມີຄົນມັກເຈົ້າຊິເອົາແພງບໍ່ ຄ່າດອງເຈົ້າບໍ່ນ້ອງ? ເຈົ້າຊິເອົາແພງບໍ່? ບໍ່ລະ? ຮະ? ເຈົ້າຊິເອົາແພງ ແພງສ່ຳໃດ? 5 ລ້ານ 10 ລ້ານ 20 ລ້ານ 30 ລ້ານ 100 ລ້ານ. ເອີຍ ຖ້າເຈົ້າເອົາ 100 ລ້ານນີ້ 100 ລ້ານກີບນີ້ FC ອ້າຍລົ້ມເປັນແຖວເລີຍແຫຼະ ອົກຫັກ. ຖ້າເອົາ 10 ລ້ານນີ້ ໂອ້ໂຫ ຄົນທີ່ມາຮຸບເຮົາ ເອົາເລີຍແຫຼະ. 10 20 ຄົນເຂົາຊິຍາດເອົາເລີຍວ່າຊັ້ນ. ຖ້າເພິ່ນຊິໃຫ້ 10 ລ້ານເອົາບໍ່? ເອົາບໍ່ນາງ? ເອົາ. ໂອ້ 10 ລ້ານກີບ. ໂອ້ໂຫ ເພິ່ນວ່າເອົາໄດ໋. ຕິແຕ່ຄົນມາລົ້ມເນາະ. ໂອ້ຍ ອ້າຍໝົດສິດແລ້ວ ຖ້າຄົນມາຈອງມາຮັບເອົານີ້. ອ້າວ ນ້ອງແດນ ຄົນໃຈດີ ຄົນປາກຫວານ ຄົນງາມ ຄົນສວຍ. ສວຍກໍສວຍ ບໍ່ເອົານ້ອງອີກ. ເອີຍ ເພິ່ນວ່າມີແຕ່ອ້າຍນີ້ແຫຼະຍ່ອງສວຍຍ່ອງງາມ ແຕ່ວ່າບໍ່ມີໃຜມາເອົາ ບໍ່ມີໃຜມາຂໍ ເພິ່ນວ່າ. ໂອ້ຍ ອາຍຸ 15 ປີກໍບໍ່ມີໃຜມາຂໍແມ່ນບໍ່? ອາຍຸ 15 ປີແຕ່ບໍ່ມີໃຜມາຂໍແມ່ນບໍ່? ອໍ ເອົາຄ່າດອງ 10 ລ້ານກໍຍັງບໍ່ມີໃຜມາຂໍ ເພາະສາເຫດຫຍັງນີ້? ງາມໃດ໋ ເຈົ້າກໍງາມໃດ໋. ເອີ ບໍ່ ຢ້ານວ່າບ້ານຢູ່ເຈົ້າມີຜູ້ສາວງາມຫຼາຍຄົນ ເອີ ເຂົາກໍມອງຂ້າມນ້ອງຫັ້ນລະ. ເພິ່ນຫາກໍມາແຕ່ດຳນາເດ້ທຸກຄົນເນາະ ເພິ່ນຈະເປັນຄົນດຸໝັ່ນເນາະ ຈະເປັນ ໂອ້ໂຫ ອ້າຍຢາກເບິ່ງເຈົ້າເມືອຮອດເຮືອນ ອ້າຍຢາກເບິ່ງວິຖີຊີວິດເຈົ້າເຮັດຢູ່ຄົວກິນໄດ້ບໍ່? ໄດ້. ໂອ້ ເຈົ້າຊິເຮັດຫຍັງລະກິນມື້ແລງນີ້? ເຮັດຫຍັງ? ຍັງບໍ່ຈັກ. ແມ່ເຮັດ. ແມ່ເຮັດ. ອໍ ແມ່ເຮັດ. ເອີ ດົນໆເທື່ອໜຶ່ງເຈົ້າຊິໄດ້ເຮັດເນາະ. ເອີ ອໍ ສ່ວນຫຼາຍກໍຖ້າວຽກອື່ນກໍ ຖ້າເປັນລູກສາວເຂົາເຈົ້າກໍໜ້າຈະເຮັດ ແຕ່ວ່າເລື່ອງເຮັດຢູ່ຄົວກິນຢູ່ເຂດຊົນນະບົດນີ້ກໍສ່ວນນ້ອຍເຂົາເຈົ້າຊິໄດ້ເຮັດໄດ໋ທຸກຄົນ. ເອົາ ນີ້ໝູ່ຄູ່ເພິ່ນ ນາງອີ່ຫຍັງເກາະ? ນາງເຢດ ເຢດ ລືມ ແມ່ນບໍ່? ເອີ ນາງເຢຍນີ້ ອັນນີ້ກໍຍັງໂສດຄືເກົ່າ ຄືກັນເດ້. ຈັກປີແລ້ວນີ້ລະ? 15. 15 ປີເລີຍ ລຸ້ນດຽວກັນເລີຍ. ໂອ້ຍ 15 ປີ ຄືມີ ດຳນາຊ່ວຍຂ້ອຍ. ໂອ້ ເພິ່ນມາດຳນາຊ່ວຍເຈົ້າ ໝູ່ເຈົ້າ. ໂອ້ 15 ປີລຸ້ນດຽວກັນ ກໍມີແຕ່ວ່າຕາແພງ ຕາແພງເນາະ. ບ້ານເຈົ້າມີຄົນງາມໆເນາະ ຕາຮັກຕາແພງຫຼາຍ. ເອີ ຄືວ່າແຫຼະ ບາງຊົນນະບົດເດີທຸກຄົນ ກະ 15 ປີ 16 ປີກໍສາມາດສ້າງຄອບສ້າງຄົວໄດ້. ຖ້າວ່າກາຍປະມານ 20 ກວ່າປີກໍຫາຍາກໄດ໋ ຊິສ້າງຄອບສ້າງຄົວ. ເອີ ປະມານນີ້ເດ້. ປະມານອາຍຸ 14 ເຖິງ 19 ປີນີ້ ກະຖືວ່າຍັງຢູ່ໃນຊ່ວງທີ່ຫຼາຍຄົນຢາກລົມ ຫຼາຍຄົນຢາກຈີບ ເຂດຊົນນະບົດເຮົາ. ແມ່ນເນາະອ້າຍເນາະ? ແມ່ນໆ. ມີພະຍານ ມີພະຍານໄດ້ວ່າ ເພິ່ນວ່າແມ່ນໆ. ບອກຕອນອ້າຍແຕ່ງງານປະມານອາຍຸຈັກປີເລີຍ ເມຍອ້າຍຕອນແຕ່ງງານ? ຕອນແຕ່ງງານບໍ່? ເຈົ້າ. ປະມານ 20 ປາຍປີ. ໂອ້ 20 ປາຍ. ຖ້າຢາກປາຍໜ້ອຍໜຶ່ງນີ້ ຢາກຍາກເນາະ ສ້າງຄອບຄົວເຂດເຮົາ. ແມ່ນໆ. ຫຼາຍຄົນກະ ເຂົາເຈົ້າມັກຈົ່ມວ່າໂສດຂ້າມປີຕະຫຼອດ. ນີ້ ນ້ອງແດນເພິ່ນເມືອແລ້ວທຸກຄົນ. ພໍດີຄົນໄທບ້ານເພິ່ນວ່ານັ້ນເຮືອນເພິ່ນ ຕິດຕາມໄປໂລດ. ອ້າວ ກໍຕາມໄປວິຖີຊີວິດນ້ອງນຸ່ງເພິ່ນ ວ່າແຕ່ລະມື້ນີ້ ຫຼືວ່າຢູ່ເຮືອນເພິ່ນເຮັດຫຍັງ. ໝູ່ຄູ່ເພິ່ນກໍຫຼາຍຄົນເດ້. ໂອ້ ມາແອມແອມແມ່ເນາະ. ອໍ ນ້ອງເພິ່ນໄດ໋ ນ້ອງສາວເພິ່ນ. ເອີ ລູກນ້າສາວ. ອໍ ສະບາຍດີ. ລາວຕົງລະສະບາຍດີ ມາກາງແຮ່ຕົງລະເບັງສວຍ. ເອົາມາຕາມາ ຂໍໂທດເຂົາໄປນະ ມາເນີ. ເອົາ ຖາມວ່າເຮັດຫຍັງປ້າ? ໂອ້ ເຂດຊົນນະບົດເຂົາເຈົ້າບໍ່ໄດ້ໃຊ້ແບບຜ້າແບບ ຕົວຢ່າງວ່າມັນຕ້ອງມີໄດ້ຜ້າເຊັດໂຕຫຍັງໃດ ເຂົາເຈົ້າກໍຊິເອົາສິ້ນມາປ່ຽນເລີຍເນາະ. ຫຼາຍຄົນ ມີຄລິບຜູ້ໜຶ່ງທີ່ຄົມປ່ອຍເນາະ ຄລິບນ້ອງສາວ ໜ້າຈະເປັນສາວບຸດສະບາບໍ ຖ້າຄົມຈຳບໍ່ຜິດຊື່ເຂົາ ແລ້ວກໍເຂົາເຈົ້າບອກວ່າໃຫ້ນ້ອງເພິ່ນເອົາຜ້າເຊັດໂຕເຊັດຕົວລະ. ເອີ ເຂົາເຈົ້າບໍ່ໄດ້ມີເດ້ທຸກຄົນເນາະ ເຂົາເຈົ້າກໍເອົາແບບສະບາຍໆນີ້ເລີຍ. ເອົາ ຕາມສະບາຍເດີຫຼ້າເດີ. ນີ້ ເຮືອນນີ້ເປັນຫຍັງລະ? ໄຟໄໝ້. ອໍ ບໍ່ແມ່ນເຮືອນພີ່ນ້ອງເຈົ້າຫວາ? ເຮືອນນ້າສາວ. ເຮືອນນ້າສາວນ້າບ່າວເຈົ້າ. ໂດຍ. ໂອ້ ໄຟໄໝ້ເປັນຕາອີ່ຕົນເດ້. ແຕ່ເກົ່າອ້າຍເຄີຍຖ່າຍເນາະ. ອໍ ຖ້າຄິດຮອດກໍມີແຕ່ກັບໄປເບິ່ງຢູ່. ຖ້າຄິດຮອດກໍມີແຕ່ກັບໄປເບິ່ງຢູ່ຄລິບອ້າຍພຸ້ນແຫຼະ. ຖ້າອ້າຍຂຶ້ນແມ່ເຈົ້າບໍ່ເວົ້າບໍ່? ບໍ່ເວົ້າ. ໂອ້ ໃຫ້ຂຶ້ນເຮືອນກໍບໍ່ເວົ້າ. ອ້າຍຂຶ້ນອີ່ຫຼີໄດ໋. ເພິ່ນຊິຂຶ້ນເຮືອນເພິ່ນ ເພິ່ນວ່າຖ້າເຮົາຂຶ້ນນີ້ບໍ່ເວົ້າບໍ່? ເພິ່ນວ່າບໍ່ເວົ້າ. ນ້ອງເພິ່ນກໍໃຈດີເນາະ. ຈ໊ະເອ. ອໍ ຄືມີລາຍລັບ ລາຍລັກອັກສອນຢູ່ຂ້າງໃນນີ້ ມີຫຼາຍຫ້ອງຢູ່. ອ້າວ ແລ້ວພໍ່ເຈົ້າໄດ້ໄປໃສລະ? ເຮີ້ຍ ຕົກໃຈເດັກນ້ອຍນີ້. ຕົວມາຫຍັງ ຕົວມາຍິງ. ຕົວນີ້ຈະເປັນຫ້ອງນ້ອງເພິ່ນຢູ່ເດ້. ອ້າວ ຈະເປັນສ່ວນຕົວເຂົາ ເຮົາບໍ່ເຂົ້າໄດ້ ແຕ່ວ່າເຮືອນໂລ່ງນີ້ຈະເປັນແຂກຄົນຂຶ້ນເປັນປົກກະຕິຢູ່ທຸກຄົນ. ອັນນີ້ຈະເປັນຫ້ອງນ້ອງສາວ ຫ້ອງເນົາແຕ່ເນາະ ມົວຍີ. ອໍ ຫ້ອງອີແຮ ຈະເປັນຫ້ອງແມ່ນ້ອງຄົນນີ້ເນາະ ກໍຄືແມ່ຂະເຈົ້າຫັ້ນແຫຼະ. ນີ້ ຫ້ອງຕົວນີ້ຈະເປັນຫ້ອງແມ່ຂະເຈົ້າ ຕົວນີ້ຈະເປັນຫ້ອງນ້ອງສາວເພິ່ນ. ເອົາ ປະມານນີ້ເດ້ທຸກຄົນ. ແລະ ຕົວນີ້ກໍຈະເປັນເຮືອນຮັບແຂກຄົນມາໃນນີ້ແຫຼະ. ນີ້ ນ້ອງໆເພິ່ນກໍນັ່ງຢູ່ນີ້. ຖ້າຄົມຢູ່ຮອດແລງນີ້ ຄົມຊິໄດ້ນັ່ງໄດ້ພັກຜ່ອນຢູ່ນີ້ແຫຼະ. ຖ້າວ່ານອນກໍນອນໄດ້ຢູ່ນີ້ເດ້. ປະມານນີ້ແຫຼະ. ອ້າຍລົງລຸ່ມກ່ອນເດີຫຼ້າເດີ. ອ້າຍ ເຮົາກໍຈົນຂຶ້ນຮອດເທິງເຮືອນເຂົາເຈົ້າ. ບາງຄົນກໍຍັງຢາກເບິ່ງຄືກັນໄດ໋ ແຕ່ວ່າຄວາມເປັນສ່ວນຕົວຂອງເຂົາເຈົ້າ ເຮົາຊິບໍ່ເບິ່ງເດີທຸກຄົນ. ອັນນີ້ກໍຄືເຮົາຂຶ້ນຮອດເຮືອນມາ ບາດນີ້ເຮົາເບິ່ງເຮືອນຄົວຂອງເຂົາເຈົ້າ. ນີ້ ເຮືອນຄົວເຂົາເຈົ້າເຮັດຫຍັງກິນຢູ່ຂ້າງໃນນີ້ ເບິ່ງ. ມາແນະໂຍເອິງ ແຕ່ໂນມາແນະໂຍບອກຈ້າ. ເຮົາເບິ່ງກ່ອນ. ຕາໂດຍ ຕາໂດຍ. ອໍ ເພິ່ນກຳລັງຫຸງເຂົ້າ ຈະເປັນເຂົ້າຈ້າວນີ້. ເຂົ້າຈ້າວ. ໂອ້ໂຫ ເອົາມາຕັບຕາດໄວ້ ບໍ່ເກຍມາຕັບ. ເອົາໄວ້ຫັ້ນ ໄວ້ຫາປີ. ອໍ ເຮົາຖາມໄດ້ຫຍັງແຫຼະຂອງກິນ ເພິ່ນວ່າບໍ່ໄດ້ ເອົາຜັກກາດຈັກໜ້ອຍ ຊິໄປເດັດເອົາຢູ່ສວນ. ໂອ້ ສະບາຍເອີຍ ປູກເອງເລີຍເນາະ. ອັນນັ້ນລາວຜັກ. ອໍ ເພິ່ນປູກເອງແລ້ວກໍໄດ້ກິນເອງເນາະ. ຖ້າໃນນີ້ແຫຼະ ຢູ່ເຂດຊົນນະບົດມັນໄດ້ປຽບທຸກຄົນ. ນ້ຳສະບາຍເນາະ ນ້ຳໄຟສະດວກສະບາຍ ປູກຜັກປູກຫຍ້າກໍໄດ້ກິນຜັກກິນຫຍ້າ. ເອົາ ຕາມສະບາຍເລີຍ ສຸດຍອດ. ນີ້ ນ້ອງໝາເພິ່ນກໍເຕັມໆຢູ່ນີ້ ຢູ່ຂອງຕາລາງ. ໂອ້ຍ ເປັນຕາແພງແທ້ນີ້. ສຸດຍອດຫຼາຍເນາະ ພໍໄດ້ເຝົ້າເຮືອນເຝົ້າຊານນີ້ແຫຼະ ເວລາໂຈນມາຍາມກາງຄ່ຳກາງຄືນກໍມັນເຫົ່າໄດ້. ກໍໄມ້ນະກໍກອບ ອັນໝໍ້ກະຕັງແລ້ວກໍໄມ້ກໍກອບ. ຢອກວ່າຜູ້ໃດອັດ ບ່າວຈັບເດີວ່າ. ນ້ອງແດງຊິໄປໃສອີກນີ້ ຫວີຜົມ? ໂດຍ ເພິ່ນວ່າ ໂອ້ຍ ເວົ້າຫວານໆ ຊິຫວີຜົມບໍ່ ເພິ່ນວ່າ ໂດຍ. ອ້າວ ໂອ້ ອັນນີ້ຈະເປັນນ້າສາວຫຼືວ່າແມ່ເຈົ້າ? ແມ່. ໂອ້ ຢ່າເດ້ ແມ່ວ່ານ້າສາວນີ້. ໂອ້ ແມ່ນີ້ກໍໄດ້ລູກສາວງາມເນາະ ແມ່ເນາະ. ນີ້ ງາມຈ້ະ ງາມແລ້ວເນາະ ງາມສ່ຳນີ້ຊິເອົາສ່ຳໃດອີກ? ໄດ້ລູກສາວງາມກໍຊິເອົາຄັບ ໄດ້ລູກສາວງາມຂະໜາດນີ້ກໍຊິເອົາຄ່າດອງແພງຢູ່ບໍ່? ບໍ່ວ່າຊິເອົາຮອດ 10 ລ້ານ. ເພິ່ນວ່າຍັງບໍ່ຮູ້ເນາະ ອັນນີ້ຈະເອົາ ຜູ້ໃດມັກຮັກ ຜູ້ໃດຄິດຢາກຈີບເລື່ອງອະນາຄົດພຸ້ນແຫຼະ ສ້າງຄອບສ້າງຄົວ ນ້ອງເພິ່ນກະຈັ່ງວ່າກັນທຸກຄົນ. ເພິ່ນຫາກໍມາແຕ່ດຳນາ ເຂົາເອີ້ນນີ້ເດ້ ແຕ່ເກົ່າເຮົາເຫັນຄືເຈົ້າແບບຂີ້ຄຸຍ ຄືແບບຕອນນີ້ກໍປາດໂທ້ ໂອ້ ເນາະ ເມື່ອກ່ອນນີ້ບາງທີເພິ່ນໜ້າຈະຟ້າວເນາະ ອາຍກໍອາຍໆແດ່ ເຂີນໆແດ່ແຫຼະ ເຫັນເຈົ້າຄັ້ງແລກ ເຫັນທີສອງນີ້ ໄຄແດ່ເອີຍເນາະ ເພິ່ນກໍປາກຫວານລົມດີຢູ່ເນາະ ຖ້າຜູ້ໃດທີ່ ໂອ້ ທາງນີ້ກໍຫຼານເພິ່ນ ຫຼານບໍ່ ຫຼືວ່ານ້ອງສາວ? ນ້ອງສາວ ນ້ອງສາວ. ໂອ້ ນ້ອງສາວກໍບໍ່ທຳມະດາເດ້ ງາມອີກຄົນ ງາມທຳມະດາ ງາມແລ້ວເນາະ ຊິເອົາສ່ຳເລີອີກນີ້ ງາມ ຮະ ງາມທຳມະດາ ງາມແລ້ວ ງາມຄືເອື້ອຍເຈົ້າເລີຍ. ຖ້າມີຄົນມັກຮັກລູກເຈົ້ານີ້ ເຈົ້າຊິໃຫ້ບໍ່ແມ່? ໃຫ້. ໂອ້ ຄ່າດອງເທົ່າໃດຊິເອົາ? ມາຖ້ອຍກໍໄດ້. ໂອ້ ເອົາສ່ຳໃດກໍໄດ້. ອໍ ອີງຕາມເຂົາໃຫ້. ໂອ້ ນີ້ແຫຼະ ໂອ້ຍ ລູກສາວງາມກໍຄ່າດອງກໍແພງເອີຍ. ນີ້ ແມ່ເພິ່ນວ່າຖ້າເຮົາໄດ້ລູກສາວງາມກໍຢ່າ ຫຼືວ່າແນວໃດກໍຢ່ານະ ຕາຮັກຕາແພງກໍຢ່າ ເຮົາຕ້ອງເອົາໃຫ້ເຂົາເຈົ້າ ບໍ່ແມ່ນວ່າຊິລ້ຽງຈົນເຖົ້າຈົນແກ່ພຸ້ນ. ໂອ້ ຊ່າງເວົ້າໄດ້ແມ່ເພິ່ນ ເສຍດາຍແຕ່ວ່າເພິ່ນເວົ້າເປັນພາສາກະໂດ ພາສາປະໂກະ. ຖ້າຜູ້ໃດທີ່ຮູ້ພາສາ ກະໂດກໍຄືຊິມ່ວນເດ້ເນາະ. ໂອ້ໂຫ ເປັນຕາແພງ ເປັນຕາແພງ ອາຍຸ 15 ປີ ທຸກຄົນເອີຍ. ນີ້ ແມ່ເພິ່ນວ່າ ໃຫ້ສ່ຳໃດກໍຊິເອົາສ່ຳນັ້ນ ເທົ່າໃດກໍໄດ້ ຄ່າດອງລູກສາວ. ແມ່ເພິ່ນວ່າ ຂໍໃຫ້ມີຄົນຮັບຄົນຈອງກໍເອົານາເນາະ. ເອີ ດຽວມີ ດຽວມີຄົນຈີບເນາະຫຼານເນາະ. ນີ້ເຮີ້ຍ ເພິ່ນວ່າ ສຸດຍອດ ງາມຂະໜາດນີ້ ງາມຂະໜາດນີ້ຄືຊິມີຢູ່ດອກ. ຕົວມາລາຍໂປະນັ່ງ ຕົວມາລາຍໂປະ ຊິໄປໃສ? ເອົາຕົວມານັ່ງພັກຜ່ອນ. ເອີ ອ້າຍກໍຊິພັກຜ່ອນນຳແຫຼະ ເຫັນວ່າກໍໄດ້ ເຫັນວ່າຄົນງາມກໍຂໍນັ່ງຈັກໜ່ອຍ. ເອີ ບາງທີເວລາ FC ເຂົາເຫັນວ່າເຈົ້າງາມ ເຂົາກໍຢາກເບິ່ງຕໍ່ເດ້ເນາະ. ເອີ ງາມແຫຼະເຈົ້ານີ້ ເຂົາກໍຢາກລົມ ຢາກຟັງຄາລົມເຈົ້ານີ້ແຫຼະ. ບໍ່ ອ້າຍຖາມຈິງ ເຈົ້າອາຍຸ 15 ປີແລ້ວ ກໍເຄີຍມີແຟນມາກ່ອນບໍ່? ເຄີຍມີບໍ່? ບໍ່ເຄີຍ. ບໍ່ເຄີຍເລີຍ ແບບຄົນມາລົມມາຂໍຫຍັງກໍບໍ່ເຄີຍເລີຍ. ອໍ ເວົ້າເປັນຕານ້ອຍໃຈເດ້ FC ຂ້ອຍ FC ອ້າຍນີ້ຢາກມາແລ້ວບາດນີ້. ຖ້າ FC ອ້າຍຮັກມັກນີ້ ເຂົາເຈົ້າຢາກມາຫຼິ້ນມາທ່ຽວ ຢາກມາເບິ່ງສຳຜັດບັນຍາກາດບ້ານເຈົ້າ ກໍຍິນດີຕ້ອນຮັບບໍ່ລະ? ບໍ່ ຍິນດີຕ້ອນຮັບບໍ່? ຍິນດີເນາະ. ອ້າວ ແນວນີ້ຫວາ ຄົນງາມ. ບໍ່ ອີກ ອ້າຍຊິຖາມອີກວ່າ ຖ້າ FC ອ້າຍມັນຫຼາຍເດ້ ຄົນລາວເຮົາເອງກໍມີ ແລ້ວກໍຄົນຊົນເຜົ່າເຮົາກໍມີ ປາໂກະກະໂດກໍມີຫຼາຍເນາະ ເຂົາເບິ່ງ ບໍ່ວ່າຈະເປັນທາງແອັບຟ້າ ຫຼືວ່າ FC ຟ້າ ຫຼືວ່າແອັບຢູທູບຂອງອ້າຍກໍມີເນາະ. ບັດນີ້ຄົນລາວລຸ່ມ ແລ້ວກໍບັດນີ້ຄົນໄທ ຄົນຫວຽດນາມກໍມີ. ຖ້າທັງໝົດ FC ອ້າຍນີ້ເຂົາມັກ ຄົນໃດຄົນໜຶ່ງມັກນ້ອງ ນ້ອງກໍຮັບໄດ້ບໍ່? ໄດ້ບໍ່? ໄດ້. ຄົນໄທນີ້ໄດ້ບໍ່? ໄດ້. ເອີ ໄດ້. ປ້າ ອ້າຍເປັນຕາຢາກຕິດຕໍ່ FC ມາຫຼິ້ນນຳເດ້ເນາະ. ໂອ້ ນີ້ ພໍດີເຮົາກໍໄດ້ພົບພໍ້ນ້ອງເພິ່ນກໍສອງເທື່ອແນ່ເນາະຫຼານເນາະ. ເນາະ ແທ້ຈິງເຮົາກໍເຄີຍເຫັນຜ່ານໆກໍສາມເທື່ອ ແຕ່ວ່າແບບມາໃກ້ຊິດແນວນີ້ກໍມາຕິດຕາມວິຖີຊີວິດນ້ອງເພິ່ນກໍສາມເທື່ອນີ້ແລ້ວ. ມື້ອື່ນເຈົ້າໄປດຳນາບໍ່? ແມ່ນບໍ່? ອໍ ຢູ່ໃສນາເຈົ້າ ຢູ່ໃສລະ? ໄປທາງໃດລະ? ທາງໂຕນີ້ບໍ່? ເອີ ໄປເລື້ອຍໆກໍຊິຮອດນາເຈົ້າເລີຍບໍ່ ຫຼືວ່າມັນຕ້ອງມີແວ່ອີກ ແຍກອີກ? ຮະ? ແຍກອີກ. ແຕ່ທາງແດງນີ້ແຍກໄກບໍ່? ເບິ່ງອາຍເດ້ ເອີ ບໍ່ອາຍ ເບິ່ງເນາະ. ນີ້ນ້ອງເພິ່ນຢູ່ນີ້ ເຮົາກໍເລີຍວ່າເນາະ ນຳນ້ອງເພິ່ນ. ເອີ ບໍ່ ມື້ອື່ນບາງທີອາດຊິໄປດຳນາໄດ້ບໍ່? ດຳນາຊ່ອຍ. ເອີ ປ່ອຍນ້ຳໃສ່ນາ ອີຫຍັງເກາະ ມັນມີເພງ ປ່ອຍນ້ຳໃສ່ນານ້ອງແດ່ ອ້າຍ ອ້າຍ ຫຍັບເຂົ້າມາ ປ່ອຍນ້ຳໃສ່ນານ້ອງແດ່. ແມ່ເອີ້ນອີຫຍັງລະ? ແມ່ບອກອີຫຍັງລະ? ອໍ ໄປ ໄປເອົາ.